ຂີ້ຂ້າໄທ ມັກຈະອວຍໄທ. ບ່າວພູມກໍເຊື່ອວ່າຫຼາຍໆຄົນກໍຊິພໍ້ຄືກັນແນວນີ້ເນາະ. ເຮົາມັກເຮັດຄຸງເຮັດຄລິບ ເຮົາອີ່ຫຍັງ ເຮົາບໍ່ເຫັນ ບໍ່ເຄີຍເຫັນ ເຮົາກໍຖ່າຍແນວໃດ ສິ່ງດີໆທີ່ເຮົາເຄີຍພໍ້ມາ ເຮົາກໍໄດ້ມາເລົ່າມາຫຍັງ. ຄຳກໍຂີ້ຂ້າ ສອງຄຳກໍຂີ້ຂ້າ. ແຕ່ບ່າວພູມບໍ່ໄດ້ເປັນຫຍັງ ເພາະວ່າແມ່ນຫຍັງ ເພາະວ່າບ່າວພູມເຫັນຄົນລາວເຮົາມາເຮັດງານຢູ່ໄທນີ້ ເກືອບຈະຮອດລ້ານຄົນພຸ້ນບໍ່ຈັກ ສາມສີ່ແສນນີ້ມີແນ່ນອນແລ້ວແຫຼະ ເພາະວ່າໄປທາງໃດກໍເຫັນເນາະ. ຈະເວົ້າຂີ້ຂ້າໄທ ມັນກໍບໍ່ໄດ້ໝາຍຄວາມວ່າບ່າວພູມຜູ້ດຽວ ໝົດທັງຄົນໝູ່ຄູ່ຄົນລາວທີ່ເຮັດງານຢູ່ໃນໄທນີ້. ຂີ້ຂ້າກໍຢ່າມັນເນາະ ຂໍແຕ່ພໍ່ແມ່ເຮົາມີເຂົ້າມີນ້ຳກິນ ມີເງິນໃຊ້ຢູ່ທາງບ້ານ ພໍໃຈ ຍັງເວົ້າຂີ້ຂ້າກໍເລື່ອງຂອງມັນ.